ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ. ມື້ນີ້ມາຣີວິວອັນເຮືອນພີ່ນ້ອງ ຖືວ່າສຳເລັດແລ້ວພີ່ນ້ອງ ສຳເລັດເສັດສິ້ນແລ້ວເນາະ. ຖືວ່າຈະປະມານນີ້ແຫຼະພີ່ນ້ອງ ນີ້ແຫຼະ ເຮືອນບ່າວແສງດາວເດີພີ່ນ້ອງເດີ. ນີ້ ຖືວ່າສຳເລັດເສັດສິ້ນແລ້ວພີ່ນ້ອງ. ຜູ້ ສະໄຕລ໌ອັນໂມເດີນພີ່ນ້ອງ ສະໄຕລ໌ໂມເດີນ. ຍັງແຕ່ສີພີ່ນ້ອງ ທັນທາ ຖືວ່າການມຸງການນີ້ຖືວ່າລຽບຮ້ອຍເບິດທຸກຢ່າງແລ້ວ ກັບທີ່ວ່າແອ້ມອັນນ່າແຜ່ນລຽບພີ່ນ້ອງ ເພດານເນາະ ຖືວ່າເຮັດລຽບຮ້ອຍແລ້ວພີ່ນ້ອງ. ກໍຈະປະມານນີ້ແຫຼະ ຊິພາໄປເບິ່ງຢູ່ໃນພີ່ນ້ອງ ຢູ່ໃນກະທັນແລ້ວພີ່ນ້ອງ ການຕົບແຕ່ງທັນແລ້ວເທື່ອ. ນີ້ຢູ່ໃນກໍປະມານນີ້ແຫຼະ ທັນແລ້ວເທື່ອພີ່ນ້ອງ. ວິວ ສະອາດພີ່ນ້ອງ ຢູ່ກັບທົ່ງໄຮ່ທົ່ງນາ. ນີ້ພີ່ນ້ອງ ໄດ້ປາຕົວໃຫຍ່ພີ່ນ້ອງ ໃຫຍ່ສຸດເລີຍພີ່ນ້ອງ ປານີ້ ປານຸນຈັນພີ່ນ້ອງ. ມັນໂດດມາພີ່ນ້ອງ ໂດດມາແລ້ວກໍຈັບເອົາເລີຍ. ປານຸນຈັນໃຫຍ່ສຸດເລີຍພີ່ນ້ອງ ນີ້ໆໆ ໃຫຍ່ເບິດ ເບິດອີ່ພໍ່ອີ່ແມ່ມັນເລີຍແລ້ວນີ້ ເບິດຄວາມໃຫຍ່ຂອງປາເລີຍນີ້ ນີ້ພີ່ນ້ອງ ນີ້ ຄວາມໃຫຍ່ນີ້ ວ່າໄດ້ລະ 5-6 ໂລພຸ້ນແຫຼະນີ້ ໂຕດຽວນີ້ 5-6 ໂລໂລດ. ນີ້ພີ່ນ້ອງ ສານກັນແລ້ວພີ່ນ້ອງ. ໂອເຄພີ່ນ້ອງ ຄລິບກໍຈະປະມານນີ້ແຫຼະເນາະ. ຝາກຕິດຕາມຕອນຕໍ່ໄປເນາະ. ບາຍບາຍ.